ສະບາຍດີທຸກຄົນທຸກທ່ານ ສະບາຍດີນັກສຶກສາເນາະ. ມື້ນີ້ພົບກັບອາຈານຄຳໄວ ສຸວັນຊັບ ອີກເທື່ອໜຶ່ງເນາະ. ມື້ນີ້ເຮົາພົບກັນກະໃນຫົວຂໍ້ການປັດເສດທົດສະນິຍົມເນາະ ໂດຍການໃຊ້ຟັງຊັນ ຫຼືວ່າໃຊ້ສູດ round, round up, round down ເນາະ. ຊິມີວິທີການຄືແນວໃດ ເຮົາມາເບິ່ງພ້ອມໆກັນເລີຍເນາະ. ກ່ອນອື່ນໃຫ້ນັກສຶກສາພິມເທົ່າກັບເນາະ ແລະ ພິມຟັງຊັນ ຫຼືວ່າສູດທີ່ເຮົາເອີ້ນກັນເນາະ ກໍຊິເປັນ round down round ເນາະ ແລະ ກົດໃສ່ເລກທົດສະນິຍົມຂອງເຮົາເນາະ ທີ່ເຮົາຕ້ອງການປັດ ແລ້ວກໍຈຸດເນາະ ແລ້ວກໍໃສ່ຕົວເລກ ກໍຄືຈະມີເລກ 0 ເລກ 1 ເລກ 2 ເລກ 3 ອັນນີ້ແລ້ວແຕ່ເຮົາຕ້ອງການຢາກຈະໃສ່ເນາະ. ກໍຄືໃສ່ 0 ກໍຄືເຮົາບໍ່ສະແດງທົດສະນິຍົມ, ຖ້າໃສ່ 1 ກໍຄືສະແດງຕົວໜຶ່ງ, ໃສ່ 2 ກໍສະແດງສອງໂຕໄປເລື້ອຍໆເນາະ. ຫຼັງຈາກນັ້ນປິດວົງເລັບ ແລ້ວ enter. ຈາກນັ້ນກໍ copy ສູດລົງມາເລີຍເນາະ. ສັງເກດເຫັນວ່າເນາະ ໃນສູດ round ນີ້ ຫຼືວ່າຟັງຊັນ round ນີ້ ເຮົາໃຫ້ມັນເຮັດໜ້າທີ່ຄືປັດຕົວເລກເນາະ ຈາກ 4.5 ກາຍເປັນ 5 ກໍຄືປັດຂຶ້ນເນາະ, ຈາກທີ່ເປັນ 5 ຢູ່ແລ້ວກໍເປັນ 5 ຄືເກົ່າ, 8.7 ກໍຄືມັນໃຫຍ່ນັບແຕ່ 5 ຂຶ້ນໄປເນາະ. ຄືຫຼັກການບັນຊີຂອງເຮົາຄືກັນ ເຮົາປັດ ຖ້າວ່າໃຫຍ່ກວ່າ 5 ຂຶ້ນໄປ ຫຼືວ່ານັບແຕ່ 5 ຂຶ້ນໄປ ກໍແມ່ນປັດຂຶ້ນໄດ້ເລີຍເນາະ, ຖ້າຫຼຸດ 5 ລົງມາກໍແມ່ນປັດລົງ. 9.3 ປັດເປັນ 9 ເນາະ, ກໍຖືວ່າປັດໃຫ້ຖ້ວນເນາະ. ເຮົາມາເບິ່ງຟັງຊັນທີສອງ ເປັນ round up ເນາະ, ພິມເທົ່າກັບເຂົ້າໄປ round up ດັບເບິນຄລິກເອົາເລີຍເນາະ. ຈາກນັ້ນມາຄລິກໃສ່ຕົວເລກທີ່ເຮົາຕ້ອງການປັດຄືກັນເນາະ, ອາຈານເລືອກ 0 ຄືເກົ່າ enter ລົງໄປ copy ສູດລົງມາເນາະ. ສັງເກດເຫັນຄວາມແຕກຕ່າງເນາະ, ຄວາມແຕກຕ່າງກໍຄື 4.5 ນີ້ສາມາດປັດຂຶ້ນ 5 ຄືກັນໄດ້ເນາະ, 5 ກໍເປັນ 5 ໄດ້, 8.7 ກໍຂຶ້ນເປັນ 9 ໄດ້, 9.3 ເນາະ, ເຊິ່ງວ່າມັນບໍ່ເຖິງ 5 ເນາະ, ຈຸດ 3 ກໍສາມາດປັດຂຶ້ນເປັນ 10 ໄດ້. ຕົວນີ້ 8.567 ກໍປັດເປັນ 9 ໄດ້, 9.1 ສາມາດປັດຂຶ້ນເປັນ 10 ໄດ້ຄືກັນເນາະ. ຕົວນີ້ເຖິງວ່າບໍ່ຮອດ 5 ກໍຕາມ, ມີແຕ່ 0.1 ເນາະ, ກໍສາມາດປັດຂຶ້ນເປັນ 10 ໄດ້. ຕໍ່ໄປຊິເປັນຟັງຊັນຂອງ round down ເນາະ, round down ກົດເອົາຕົວເລກທີ່ຕ້ອງການປັດຄືເກົ່າເນາະ ແລ້ວເລືອກ 0 ຄືເກົ່າ enter ເລີຍກໍໄດ້ເນາະ. Copy ສູດລົງມາ. ຕົວນີ້ເປັນການປັດລົງເນາະ, ປັດລົງກໍຄື 4.5 ເນາະ, ມັນເປັນຈຸດ 5 ແຕ່ກໍຍັງສາມາດປັດລົງໄດ້ ຍ້ອນເຮົາເລືອກຟັງຊັນ round down ເນາະ, ກໍຊິເປັນ 4 ຖ້ວນ ເປັນ 5 ເນາະ. ຕົວນີ້ 8.7 ກໍເຫຼືອເປັນ 8, 9.3 ກໍເປັນ 9, 8.567 ກໍເປັນ 8 ເນາະ, 9.1 ກໍເປັນ 9 ຄືເກົ່າ, ແຕ່ວ່າໂຕ round up ນີ້ກໍເປັນ 10 ຈັ່ງຊີ້ເນາະ. ອັນນີ້ຄືເຫັນເຖິງຄວາມແຕກຕ່າງເນາະ. ສົມມຸດວ່າເນາະ, ສົມມຸດວ່າຢາກໃຊ້ປ່ຽນຈາກ 0 ໄປເປັນ 1 ເປັນ 2 ເປັນ 3 ອັນນີ້ສົມມຸດໃຫ້ເບິ່ງເນາະ. ສົມມຸດວ່າເປັນ 1 ມັນຊິແຕກຕ່າງຄືແນວໃດ? ກໍຄືມັນຈະປັດຂຶ້ນເນາະ, ມັນຈະສະແດງທົດສະນິຍົມໜຶ່ງຕົວເລກເນາະ. ສົມມຸດວ່າໃສ່ 2 ເດ ຊິເປັນແນວໃດເນາະ? ສັງເກດເຫັນວ່າມັນຈະດຶງມາສອງໂຕ, ຖ້າສົມມຸດມັນມີເນາະ, ມັນຈະດຶງມາສອງໂຕ. ຄັນໃສ່ເລກ 3 ເດເນາະ, ເຮົາເບິ່ງນຳກັນ, ມັນກໍຈະດຶງມາເບິດສາມ ເຫັນບໍ່ເນາະ. ອັນນີ້ແມ່ນຄວາມສາມາດຂອງຟັງຊັນ round ເນາະ, ກໍຊິມີ round, round up, round down ເນາະ, ມີທັງປັດຂຶ້ນທັງໝົດ, ປັດລົງທັງໝົດເນາະ, ແລ້ວກໍປັດຕາມຈຸດ 5 ນີ້ ຄືເຮົາເບິ່ງຕອນນີ້ເນາະ. ຖືວ່ານີ້ເປັນການແນະນຳກ່ຽວກັບຟັງຊັນ round, round up, round down ເນາະ. ກະມີຫຍັງບໍ່ເຂົ້າໃຈ ນັກສຶກສາສາມາດສອບຖາມກັບຄືນໄດ້ເນາະ. ຂໍ ຂອບໃຈທີ່ຕິດຕາມຮັບຊົມ. ສະບາຍດີ.